ສະບາຍດີທຸກທ່ານທີ່ຮັກແພງ. ວິດີໂອຕອນນີ້ນຳເອົາບັນຍາກາດການຊົມແຂ່ງຂັນຊົກມວຍ ຢູ່ໃນງານສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນສິ່ງແວດລ້ອມໂລກ ຢູ່ທີ່ນ້ຳພຸ ຖະໜົນເສດຖາທິລາດ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນຄ່ຳຄືນຂອງວັນທີ 1 ມິຖຸນາ 2026. ບັນຍາກາດຄຶກຄື້ນຫຼາຍ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າເບິ່ງເຂົ້າຊົມ ຄັບຄາໜາແໜ້ນເນາະ, ບັນຍາກາດຄຶກຄື້ນມ່ວນຊື່ນຫຼາຍ. International Children's Day, whereas we are celebrating ແລະ ຕໍ່ໄປທຸກທ່ານ ມວຍສາກົນລຸ້ນ 50 ກິໂລ ປີ ມີການແຂ່ງຂັນຊົກມວຍສາກົນ. ອັນນີ້ມວຍສາກົນລຸ້ນເດັກນ້ອຍເນາະ ເຍົາວະຊົນວ່າຊັ້ນ. ອັນນີ້ແມ່ນມວຍສາກົນ ເຊິ່ງວ່າໃຊ້ແຕ່ໝັດຕໍ່ສູ້ກັນ ບໍ່ມີການໃຊ້ອາວຸດອື່ນໆ ເປັນຕົ້ນແມ່ນສອກ ເຂົ່າ ເຕະ. ທ່ານອຸດອນ ຂັນໄຊ ກຳມະການທົ່ວໂລກເຂົາເຈົ້າ ຕັດໜຶ່ງສອງຂອງທີມເດີ ສີຟ້າ ມຸມສີແດງ ໝັດບວກປັດ ໝັດຂວາ ຟັງຊື່ຂອງນັກພາກເດີ. ອັນນີ້ເລີ່ມຕົ້ນພາຍແຕ່ຍົກທີ 2 ຫາຍົກທີ 3. ຢຽບຊ້າຍ ສີຟ້ານີ້ຊື່ຂຸນພົນນ້ອຍວ່າຊະ, ສີສົ້ມນີ້ແມ່ນຊື່ຫຍັງບໍ່ລະ. ເຫດການທີ່ຜ່ານມາໃນຍົກທີ 2 ເບິ່ງຄືນ ສຽງນັກພາກບັນຍາກາດ ໂອ້ ໝັດ ໝັດບວກໝັດກົງຂອງທາງດ້ານຂຸນພົນນ້ອຍນີ້ອັນຕະລາຍ. ໂອ້ໂຫ ຢຽບຊ້າຍນີ້ແມ່ນອີ່ຫຼີເນາະ, ຢຽບຊ້າຍຂອງທາງຂຸນພົນນ້ອຍ ແລ້ວກໍຕາມດ້ວຍໝັດຂວາ. ກຳລັງແນະນຳ ໂອ້ ມາເປັນສະເຕັບ ມາຕາມສູດເລີຍ ມາຕາມແບບຕົ້ນສະບັບຂອງມວຍສາກົນເລີຍ. ໝັດໜຶ່ງສອງ ອອກໄດ້ ອອກສະເຕັບໝັດນີ້ໄວອີ່ຫຼີ. ກິລາມວຍເປັນການບັນເທີງສຳລັບຜູ້ເຊຍ. ຂາເຊຍນີ້ກະມີຄວາມກະຕືລືລົ້ນ ມ່ວນຊື່ນ ຄຶກຄື້ນ ຟົດຟື້ນວ່າຊັ້ນຊະ. ມວຍຜູ້ທີ່ຕົວເອງເຊຍນີ້ ຜົນສຸດທ້າຍຖ້າວ່າຊະນະນີ້ແຮ່ງດີໃຈກະຕືລືລົ້ນເລີຍ ມີຄວາມສຸກ. ຖ້າວ່າມວຍຕົວເອງເສຍນີ້ກະເສຍໃຈໜ້ອຍໜຶ່ງ. ຍົກທີ 3 ຍົກສຸດທ້າຍ ແຕ່ບໍ່ເປັນຫຍັງດອກ. ເປີດເກມຍ່າງເຂົ້າຫາມະນາໄຊ ໝັດໜຶ່ງສອງ ມະນາໄຊຍັງບໍ່ເຂົ້າ. ເຊຍຄົນທີ່ຕົວເອງມັກ ນັກມວຍທີ່ຕົວເອງມັກເນາະ. ພະຍາຍາມຈະບວກສວນຂຶ້ນໜຶ່ງສອງນະ ສຳລັບທາງມຸມຟ້າ ຂຸນພົນນ້ອຍ. ຟັງສຽງຂອງນັກພາກ. ລຸຍແລ້ວ ບາດນີ້ລຸຍແລ້ວ ແລກແລ້ວ ມະນາໄຊ ຕ້ອງລຸຍ ຕ້ອງແລກ. ຫຼັງຈາກທີ່ວ່າບັອກເຊີສອງຍົກມາເປັນໄຟເຕີເນາະ ມຸມແດງ ມະນາໄຊ ຢຽບຊ້າຍ ຢຽບຊ້າຍ ຂຸນພົນນ້ອຍ ຂຸນພົນນ້ອຍກໍບໍ່ຖອຍ ອອກສະເຕັບມາໄດ້ດີ. ບໍ່ຫຼາຍຄູ່ເນາະ ນັກມວຍທີ່ຄັດມາຊົກກັນໃນຄືນຂອງວັນທີ 1 ມິຖຸນາ 2026 ກໍມີຕັ້ງແຕ່ສອງສາມຄູ່ນີ້ເນາະ. ຄູ່ນ້ອຍແດ່ ຕໍ່ໄປກໍມີຄູ່ໃຫຍ່ຂຶ້ນມາແດ່ເນາະ. ມີຜູ້ຍິງແດ່ ຮັກສາຜູ້ຍິງ ແລ້ວກໍບໍ່ໄດ້ຖ່າຍເລີຍ. ໄປຈັກໜ້ອຍກໍ ໂອ້ໂຫ ອັບເປີຄັດ ອັບເປີຄັດໄດ້ດອກນີ້ ພະຍາຍາມຈະຮຸບຊ້າຍ ຂຸນພົນນ້ອຍ. ໂອ້ ສະເຕັບໝັດນີ້ໄວອີ່ຫຼີເນາະ. ບໍ່ເປັນຫຍັງ ຈັງຫວະນີ້ຍັງລຸຍຍັງແລກ ສຳລັບທາງດ້ານມະນາໄຊ ມະນາໄຊບວກ ແລກກັນ. ຕ່າງຝ່າຍຕ່າງອອກ ຕ່າງຝ່າຍຕ່າງແລກ. ໝັດໜຶ່ງສອງຂອງມະນາໄຊເຂົ້າເປົ້າ ພະຍາຍາມທຳເປົ້າໃຫຍ່. ຢຽບຊ້າຍ ບວກໝັດ ອັບເປີຄັດ ດອກນີ້ສວຍ ໂຕ້ຄືນ ມະນາໄຊ. ໂອ້ໂຫ ໝັດບວກ ໝັດບວກ ໝັດຂວາ ໝັດຮຸກຂວາ. ໂອ້ໂຫ ໂອ້ ໜ້າຈັບຕາເດັກນ້ອຍທັງສອງຄົນນີ້ເນາະ. ໂອ້ ໜ້າຈັບຕາ ໂອ້ຍ ໝັດເຂົ້າເຕັມໃບໜ້າເລີຍ. ພະຍາຍາມຕັດລຳໂຕ ມະນາໄຊ ຂຸນພົນນ້ອຍ. ຍົກສຸດທ້າຍ ຍົກມືຊົມເຊີຍນັກມວຍ. ໂອ້ ສູ້ກັນຢ່າງສົມສັກສີ. ລໍຖ້າຜົນການຕັດສິນຢ່າງເປັນທາງການ. ບອກໄດ້ເລີຍວ່າເປັນອະນາຄົດຂອງຊາດ ມີອະນາຄົດຕໍ່ໄປພີ່ນ້ອງ ສຳລັບມວຍຄູ່ນີ້. ເອົາລະ ມາເບິ່ງຜົນການຕັດສິນ. ຜູ້ຊະນະໄດ້ແກ່ ມຸມຟ້າ Blue Corner. The winner for the matchup for the boxing in the blue corner. ຂຸນພົນນ້ອຍ. ແລະ ຜູ້ຊະນະສຳລັບມວຍສາກົນລຸ້ນເຍົາວະຊົນ 43 ກິໂລ ກໍຄືໜຸ່ມສີຟ້າ ຂຸນພົນນ້ອຍ ສ. ຮຸ່ງອະລຸນ ນັ້ນເອງທຸກທ່ານ. ແລະ ທີ່ແນ່ນອນເນາະ ສຳລັບໃນງານ Run for Our Forest ຂອງພວກເຮົາໃນມື້ນີ້ ວັນເດັກນ້ອຍສາກົນ ແລະ ກໍເປັນວັນປູກຕົ້ນໄມ້ແຫ່ງຊາດ ແລະ ງານຂອງພວກເຮົາໃນມື້ນີ້ ມື້ສຸດທ້າຍທ້າຍສຸດເຊັ່ນດຽວກັນທຸກທ່ານ.